ພໍດີຕົ້ນນີ້ມັນຕາຍແຕ່ດົນແລ້ວທຸກຄົນ ເມື່ອກີ້ລືມປູກເນາະ ແລ້ວກະເຮົາໄດ້ເອົາໃສ່ເບົ້າແລ້ວ ຕົວນີ້ເນາະ ໃສ່ເບົ້າແລ້ວກະປູກເບົ້າເອົາຊະ ປູກໃກ້ໆກັນນີ້ແຫຼະ. ແຕ່ວ່າຊິເອົາປູກແລ້ວກະຊິຕຳ ມື້ນີ້ວ່າຊິໄປເຮັດອັນນະ ວ່າຊິເຮັດຊັ້ນວາງ ມັນບໍ່ທັນຊ້ຳເນາະ ກະເລີຍວ່າຢ່າມັນຊະ ໃຫ້ອຸຄຳໄປອັນນະ ໄປເບິ່ງໂຕຕັດຫຍັງອັນນັ້ນ ເພິ່ນວ່າຮ້ອງເພງຢູ່ຜູ້ເຖົ້າ ເພາະວ່າອັນນະ ຊິເປີດບັນຊີລູກຄົນດຽວບໍ່ໄດ້ ເພາະວ່າ ອໍໂຕ້ຍັງບໍ່ຮອດ 18 ປີ. ແຕ່ວ່າໃຫ້ເພິ່ນຊິໂອນເງິນເຂົ້າບັນຊີອໍໂຕ້ໄວ້ ເພາະວ່າເງິນນີ້ນະ ເປັນເງິນ 5,000 ບາດເນາະ ເງິນ 5,000 ບາດຂອງຜູ້ໃດໂອນ. ສະບາຍດີທຸກຄົນເດີ ສະບາຍດີຕອນ ຊິວ່າຕອນໃດວະ ຕອນເຊົ້າຊະໄປ ປະມານ 8 ໂມງ 9 ໂມງເນາະທຸກຄົນ. ມື້ນີ້ໂຕຊິມາເຄຍຕູບ ແລ້ວກະຊິມາເຮັດແບບ ເຮັດຊັ້ນວາງເນາະທຸກຄົນ ເຮັດຊັ້ນວາງແບບວ່າ ວາງຖ້ວຍວາງບ່ວງເນາະ ໂຕຊິມ້ຽນແຖວນີ້ອອກເບິດມື້ນີ້. ຊິເຮັດຫຼາຍເທື່ອແລ້ວບໍ່ມີໂອກາດໄດ້ເຮັດທຸກຄົນເດ້. ມື້ນີ້ໂຕຊິມາເຮັດຄັກໆ ເຮັດປະໄວ້ນີ້ ຊິມ້ຽນພວກນີ້ອອກດີໆ ແລ້ວກະຊິໄວ້ເຮັດບ່ອນໄວ້ແປ້ງນົວ ໄວ້ນ້ຳຕານ ນ້ຳປາເນາະ. ແຕ່ວ່າໂຕຊິໄປປູກອັນນັ້ນກ່ອນຊະ ມັນມີຕົ້ນຢາງຕົ້ນໜຶ່ງທີ່ໂຕຍັງບໍ່ໄດ້ປູກ ດຽວໂຕຊິໄປປູກກ່ອນ. ແລ້ວກະ ໂອ້ ມື້ນີ້ນີ້ຄົບກຳນົດມື້ ຖືກມື້ຕ້ອງໄດ້ຕັດເອົາຢາງຈາກຕົ້ນຢາງອອກເນາະ. ດຽວນີ້ທຸກຄົນ ນີ້ຄືໂຕໃສ່ເບົ້າໄວ້ມື້ນັ້ນເນາະ ແຕ່ວ່າໄດ້ເອົາລົງລະທຸກຄົນ ເພາະວ່າມີຕົ້ນໜຶ່ງຍັງບໍ່ໄດ້ປູກເນາະ ຊິໄດ້ເອົາລົງລະ ດຽວໄປປູກນຳກັນ. ຕົ້ນນີ້ມັນຕາຍແຕ່ດົນລະທຸກຄົນ ແລ້ວເມື່ອກີ້ລືມປູກເນາະ ແລ້ວກະເຮົາໄດ້ເອົາໃສ່ເບົ້າລະ ກະເລີຍວ່າ ໂອ້ ໃສ່ເບົ້າແລ້ວກະປູກເບົ້າເອົາຊະ ປູກໃກ້ໆກັນນີ້ແຫຼະ. ແຕ່ວ່າຊິເອົາປູກແລ້ວກະຊິຕຳດິນແໜ້ນໆເນາະ. ອັນເກົ່າກະ ທີ່ຈິງອັນນີ້ມັນຕາຍແລ້ວແຫຼະ ເອົາອອກເລີຍຊະ. ດຽວໂຕ້ຍໄປເອົາໂຟລິດອນມາຫວ່ານມັນກ່ອນເນາະ ປູກບ່ອນເກົ່ານີ້ແຫຼະໄປ. ມັນບໍ່ແໜ້ນ ເຫັນບໍ່? ບໍ່ແໜ້ນລະມັນບໍ່ຄັກປານໃດ. ດິນຍັງນຸ້ມໆຢູ່ນະທຸກຄົນ. ດຽວໂຕ້ຍໄປເອົາອັນນະ ໂຟລິດອນກ່ອນເນາະ ມາກັນປວກເນາະ. ຢ່າງກ່ອນຊິໄປເລີ່ມພາລະກິດເນາະ ອັນນີ້ປຸຍ ອັນນີ້ໂຟລິດານເນາະ ເຂົາເອີ້ນ ກັນປວກ. ອັນນີ້ກະດິນຫາກໍເຮັດມື້ກ່ອນນີ້ໜຶ່ງ ສາມມື້ກ່ອນເນາະ ແຕ່ວ່າກະໂຕ້ຍກະຊິພະຍາຍາມບໍ່ໃຫ້ມັນແຕກ ຊຶບເຂົ້າໄປ ນີ້. ດຽວຊິເອົາດິນໃສ່ແໜ້ນໆເນາະ ຕາຂຽວຕ້ອງໄດ້ເຮັດແໜ້ນໆນະທຸກຄົນ ຄັນບໍ່ແໜ້ນລະມັນຊິບໍ່ລອດເນາະ. ຂໍໂທດເດີ ອັນນີ້ແດກເດ້. ກ່ອນອື່ນຕຳກະຢ້ານມັນບໍ່ແໜ້ນ. ໂອເຄ ປະມານນີ້ເນາະ ປູກປະໄວ້ຮຽບຮ້ອຍແລ້ວ. ດຽວໂຕ້ຍຊິໄປເອົາອັນນັ້ນມາຕັດມັນກ່ອນ. ບໍ່ໄດ້ອາບ ໂຕຍ້ອຍໄຊມາເຮັດຫຍັງຫຸ ເອົາອອກໄປແມ້ ອັນນັ້ນນະ. ປ້າໂຕ້ຍ ໜໍ່ນີ້ບໍ່ໄດ້ຫັກໄປສູ່ອັນນັ້ນຫວາ ເອົາໄກ່ຕາຍຫວາໂຕ້ຍ. ໃຊ່ ນີ້ ໃຊ່ຫວາ ນີ້ ນີ້ ອາດຈະຕາຍແລ້ວ ແມ່ຈັນເອົາມາຖິ້ມຕິ. ໂອ້ ຮ້ອນແທ້ ເຈົ້າຄືບໍ່ຖ້າໃຫ້ແດດອອກໆ ເຈົ້າຈັ່ງຄ່ອຍອັນ ໂອ້ ແມ່ນ ເຈົ້າຄືຖ້າມັນຮົ່ມໆ ເຈົ້າຄ່ອຍແກະຕາມັນ. ມັນຮອດເວລາມັນລະ ມັນກະຕ້ອງອັນນັ້ນ ແຕ່ວ່າ ໂອ້ ເຈົ້າຢູ່ບໍ່ໄດ້ດອກ ແດດຮ້ອນໂພດ. ຮ້ອນເອີຍ ຮ້ອນແທ້ຮ້ອນວ່າ. ເຈົ້າບອກແລ້ວ ເຈົ້າເອົາຄັນຮົ່ມມາ. ງານຈັບ. ຂ້ອຍນັ່ງຢູ່ເທິງພຸ້ນ ແລ້ວຂ້ອຍຖ່າຍເຈົ້າໄດ້ບໍ່? ບໍ່ຕ້ອງຖ່າຍກໍໄດ້. ໂອ້ຍ ມື້ນີ້ບໍ່ໄດ້ເຮັດຫຍັງຊ້ຳເນາະ. ມື້ນີ້ສາວຕິກມາຢາມ ໃຜຈື່ໄດ້ເດ້ເນາະ. ພາກັນໄປເຮັດໂຕະຢູ່ພຸ້ນ ເຮັດໂຕະບໍ່ໄຫວເວີຍ. ໄດ້ເອົາແຕ່ມັນຫັ້ນນະ ບໍ່ໄດ້ເຮັດຫຍັງເລີຍ ເອົາແຕ່ມັນ. ແຕ່ວ່າຍອມຮັບວ່າໄດ້ດີ ຄະແນນແຕ່ເຮັດແລ້ວໄດ້ຂາຍ. ຂ້ອຍກໍນັ່ງເຝົ້າມັນມື້ລຳຈັນ. ແຕ່ວ່າຄັນວ່າເຮັດແລ້ວໄດ້ຢູ່ ແຕ່ກັບມັນ ໂອ້ ບໍ່ມີເຮັດແນວອື່ນເລີຍ. ຍອມ ໄດ້ຢູ່ແຕ່ກັບມັນຫັ້ນເນາະ. ມັນຍັງເທຮອດແບບ ແມ່ນເອີຍ ມັນເປັນມາຈອກມາແຈັກ. ຖາມວ່າໜັກເຮັງບໍ່ ມັນກໍບໍ່ໄດ້ເຮັງ ແຕ່ວ່າມັນເປັນວຽກທີ່ວ່າໄດ້ຢູ່ແຕ່ກັບມັນ. ເຮັດກັບມັນ ໄດ້ເຝົ້າມັນຢູ່ຫັ້ນ. ຈັກໜ້ອຍອາຍມາ ອາຍສຳເລັດ. ມື້ນີ້ວ່າຊິໄປເຮັດອັນນະ ວ່າຊິເຮັດຊັ້ນວາງອັນນັ້ນ ພັດບໍ່ທັນຊ້ຳເນາະ ກໍເລີຍວ່າ ຢ່າມັນຊະ. ຈັກໜ້ອຍອ້າຍເກີ ໃຫ້ອຸຄຳໄປອັນນະ ໄປເບິ່ງໂຕຕັດພະຍາງອັນນັ້ນ ເພິ່ນວ່າຮ້ອງເພງຢູ່ບໍ່ເຊົາຈັກເທື່ອ. ໄປເດີ ໄປເອົາຕູ້ມາຊະ ໃຫ້ອຸຄຳຮ້ອງເພງຜູ້ຊາຍຜີເສື້ອໄປ. ຈັກກັນ ຕູ້ໃຫຍ່ລົງມາເລີຍຮ້ອງ ສາວບ້ານເກີນສາວປາກທາງ. ແຕ່ບ້ານຂ້ອຍເອີ້ນເລົາບົດທອງ. ຂ້ອຍກໍຍັງກຸມຟັງຢູ່ ຍ່າງເລາະໄປເລາະມາ. ຟັງເຮັດຈັ່ງໃດເນາະ ອັດຫູກໍບໍ່ໄດ້ເນາະ. ຕາຂຽວເອົາໄປເອົາມາເຫຼືອແຕ່ສອງອັນ ນັບຊອກໄປຊອກມາ ຜະລິດບໍ່ເຫັນນີ້ ເອົາໄປເອົາມາບໍ່ພໍນີ້. ນີ້ຊິຖ້າເບິ່ງຢູ່ນີ້ ຍັງຊິໄດ້ໄປເລາະເບິ່ງອີກຢູ່. ໄປລົກເອົາ ເບຍລະ 20,000 ເບຍລະ 20,000. ເອົາໄຂ່ບ້ານເຮົາ ເຂົາລ້ຽງເບຍໜຶ່ງເທົ່າໃດ 45,000. ເບົາຕິ 48 ເບົາ ອອກແລ້ວ. ບໍ່ ບໍ່ ປ້າໂທ້ ໃຫຍ່ອາຊີບເຮັດຢູ່ພຸ້ນບໍ? ສະກຸນ ເຮົາຕິດຕາຂຽວ ຕິດຕາຂຽວແລ້ວໄປໄວ້ດິນສະຕິກນີ້ນະ ໄປເຮັດຢອງຫັ້ນ ໄປປ່ຽນຫັ້ນ. ບ້ານແມ່ເຖົ້າຫັ້ນນະ ວ່າ ບ້ານເຮົາໄດ້ຫຼາຍ ເຂົາເຂົ້າທາງໄທຫັ້ນ ແລັບເຂົ້າມາ ອັນໜຶ່ງ 10 ປາຍບ້ານນັ້ນແຫຼະ. ໂອ້ ຕາຂຽວ ສະບາຍເນາະ 10 ປາຍ 20 ຄືວ່າແຫຼະ ອັນຢູ່ຕິດຊາຍແດນນີ້ ມີຫຍັງກະຈະເລີນໄວ. ຄັນອັນໂຕອັນເຂົາລ້ຽງແລ້ວມີແຕ່ ເຮັດຫຍັງກະຈະເລີນ. ເທົ່າໃດກໍ 30 ປາຍພັນ 40 ປາຍ ອັນໂຕເຂົາລ້ຽງຂຶ້ນສັດໜຶ່ງນະ ສອງສັດແລ້ວກໍ 45. ຫຼວງພະບາງເນາະ ໄປແດງເນາະ. ຊຸດນີ້ແມ່ນມາຫຍັງ ມາດອງ? ນ້ອງສາວລາວ. ໂອ້ ນ້ອງສາວລາວ ຜູ້ໄປຫັ້ນຫວາ? ແມ່ນ ເນາະ ຕອນນັ້ນຫັ້ນກິນເດືອນແລ້ວ ປີນີ້ເດືອນທີສອງ ຜູ້ນີ້ ຜູ້ນີ້ລາວ 45 ປີ 47 ປີແລ້ວ ອ້າຍເອົາຜົວນີ້ ສາວໂສດ. ຜົວຫັ້ນໄດ້ 46 ເມຍ 47. ເດ້ ມາແລ້ວ ອັນນີ້ນີ້ກໍໄດ້. ເຮັດສອງນິ້ວແດ່ ຍົກໂປ້ເລີຍບິວ ສອງນິ້ວເດ້. ເຮັດແມ່ ເຮັດໃຫ້ຮູບເດ້ ຜູ້ຖ່າຍຮູບ ເອົາ ຍິ້ມດີໆ ຍິ້ມດີໆ. ມັກຜູ້ຊາຍ ມັກຜູ້ສາວອັນນີ້. ໂອ້ ມັກຜູ້ບ່າວ ແມ່ນລະຕິ. ເວົ້າຫຼິ້ນຊິຕິ. ຍົກມືສອງນິ້ວເລີຍແມ່. ເອົາ ເອົານີ້. ຮະ? ເອົາ ຕຸ້ຍ ແກ້ມເຍືອດ ຂະດັບ ຈອກກິນນ້ຳ. ແມ່ນໃຜທາໃຫ້ອັນນັ້ນສົບຫະ? ຮະ? ທາເອງ. ໂອ້ ໂຫດແທ້. ໃສ່ລິບຢູ່ໃສ? ໂອ້ ຄັກແທ້ວະ. ມັກຜູ້ບ່າວ. ມື້ນີ້ຊິໄປເປີດອັນນະ ບັນຊີຂອງອອໂຕ້ເລີຍເນາະທຸກຄົນເນາະ ວ່າຊິເຮັດນັ້ນກໍບໍ່ໄດ້ເຮັດ ເຮັດນີ້ກໍບໍ່ໄດ້ເຮັດ. ເງິນເດຊັ້ນ? ສຸດທ້າຍ ຮະ? ເງິນເຈົ້າເດ? ໂອ້ ເງິນເຈົ້າກໍໄດ້ຕົວະ. ບ້າ. ສຸດທ້າຍນັ້ນເນາະທຸກຄົນ ມື້ນີ້ມີຄົນມາຝາກເຄື່ອງອັນໜຶ່ງເດີ ນີ້. ດີໃຈແຮງຕົວະໂຢ້ຍ. ດຽວກໍເລີ່ມຊິ ດຽວກໍມີມາເລື້ອຍໆ. ດຽວກໍຈະໃຫ້ພະນັກງານມາຮັບເຄື່ອງ ໂທໃຫ້ເຂົາມາຮັບເຄື່ອງລະ. ບອກລະ ປະມານ 4 ໂມງເຂົາມາ. ຄືຂົນສົ່ງອື່ນນີ້ມັນມີເຄື່ອງຕະຫຼອດ ບໍ່ຕ້ອງຖ້າ ຈຳເປັນຕ້ອງໂທມາຮັບ ທຸກມື້ເຂົາມາ ເຂົາມາ. ອັນນີ້ຕ້ອງໄດ້ໂທ. ອັນນີ້ເຮົາມີອໍເດີ ເຮົາມີຫຍັງ ເຮົາຕ້ອງໄດ້ໂທ ເພາະວ່າຊ່ວງນີ້ນີ້ເຄື່ອງມັນບໍ່ທັນໄດ້ຫຼາຍວ່າຊັ້ນຊະ. ກໍເລີຍວ່າມີອໍເດີໜຶ່ງກໍໄດ້ເອົາກ່ອນເນາະ. ອັນຂ້ອຍເວົ້າແທ້ເດ້ ເຂົາເຈົ້າໄປສັນປ່າຕອງ ເຂົາເຈົ້າກໍເປັນຕາຂີ້ຄ້ານໄປເດ້ເນາະ ໄປແລ້ວມີບ້ານດຽວແລ້ວໄດ້ກັບເນາະ. ມັນບໍ່ແມ່ນເສັ້ນທາງໄປຕໍ່ ໄປຕໍ່ ໄປຕໍ່ຊີ້ນະ. ແຕ່ວ່າຄັນມີຫຼາຍອໍເດີໃຄແດ່ ມີອໍເດີໜຶ່ງຊີ້ ໂອ້ຍ ຂ້ອຍຢາກໄຫ້ເດ້ ຂີ່ລົດໄປເອົາພຸ້ນກໍໄດ້. ນີ້ຂອງເຮົາກໍມີແລ້ວເດີອັນໜຶ່ງເນາະ ເປັນຄົນກັນເອງ. ມີເຄື່ອງມາອັນໜຶ່ງ ມີເຄື່ອງໄປອັນໜຶ່ງ. ພວກນີ້ນີ້ກໍຈັກໜ້ອຍນີ້ກໍເລີ່ມຊິມີເນາະ. ຈັກໜ້ອຍໃຫ້ອຸຄຳຂາຍເຄື່ອງກໍເລີ່ມ ໂອເຄ ຂາຍໄປ ເລີ່ມເຊັດ ຄລິບ ເຄື່ອງກໍເຫຼືອແຕ່ສ່ຳນີ້ນີ້ແຫຼະ. ມື້ໜ້າຊິຫາແນວຂາຍອອນລາຍມາໃຫ້ອຸຄຳຂາຍອີກເນາະ. ຍຸງ. ໄປ ດຽວໄປເປີດບັນຊີໃຫ້ອໍໂຕ້ເນາະ ເພາະວ່າອັນນ່າ ເອົາວ່າອັນນີ້ ແລ້ວກໍ ແຕ່ວ່າຊິໄປເປີດທະນາຄານອັນນີ້ເອົາ ທະນາຄານການຄ້າມັນບໍ່ມີ ເຮົາເປີດທະນາຄານພັດທະນາເອົາເນາະ. ປີໜ້າບໍ ເຂົາຊິມາເປີດການຄ້າຢູ່ນີ້. ໂອ້ ໄປເອົາກະເປົາເງິນກ່ອນເດີ. ປີໜ້າເຂົາເປີດການຄ້າ ເຊີນແມ່ຈັນໄປເປີດເຖາະ. ໄປ ເພາະວ່າເງິນນັ້ນເຫຼືອບັນຊີ. ດຽວນີ້ເງິນກໍເຫຼືອແລ້ວເນາະ ບໍ່ຮູ້ຊິມ້ຽນບ່ອນໃດ. ເຫຼືອບັນຊີພັດທະນາບໍ ເຂົ້າໃຫ້ເບິ່ງຄືກັນ. ສູນກີບ ເຂົ້າໃຫ້ເບິ່ງແຕ່ວ່າ 100,000 ໂອນອອກໄດ້ 50 ຄ້າງບັນຊີ 50. ແມ່ກໍບໍ່ເອົາໂອນໂຕນໃຫ້ແມ່ເວດ ໂອນແຕ່ເງິນເປັນໄປເປັນມາ ມີແຕ່ສອງແມ່ລູກຫັ້ນນະ. ຂົນສົ່ງນີ້ເອົາເດືອນລະອໍເດີພໍລະເນາະ ບໍ່ເອົາຫຼາຍເນາະ. ຂຽນວ່າໃດກໍຕຸ້ຍ? ຮະ ເຈົ້າກໍວ່າຂົນສົ່ງນີ້ເປີດຮັບເທື່ອຜູ້ລະໜຶ່ງອໍເດີຊີ້. ບໍ່ ເວົ້າດີໆແມ່. ຂ້ອຍກໍເວົ້າ ເຈົ້າບອກເຈົ້າໄປແລ້ວເດ້ເມື່ອກີ້ນີ້. ລືມມານະ. ເຂົາບອກວ່າເລີ່ມຂົນສົ່ງເປີດຢ່າງເປັນທາງການແລ້ວ ຕອນນີ້ເລີ່ມທະຍອຍມີເຄື່ອງເຂົ້າມາໃນຮ້ານແລ້ວເດີ. ໃຜທີ່ຢູ່ໃກ້ຢູ່ໄກ ໃຜທີ່ຢາກສົ່ງເຄື່ອງສົ່ງຂອງ ກະສາມາດມາສົ່ງໄດ້ທີ່ ໂອ້ເນາະ ຍາກແຕ່ວ່າສາຂາມັນຍັງບໍ່ເປັນສາຂາໂພນມ່ວງເທື່ອດຽວນີ້. ແຕ່ປັດຈຸບັນນີ້ ອັນສາຂາໂພນມ່ວງເດີ ແຕ່ປັດຈຸບັນໃຜຊິສົ່ງເຄື່ອງກະຂຽນເປັນສາຂາຊຽງມີກ່ອນ ເພາະວ່າຍັງບໍ່ໄດ້ຍ້າຍ GPS ມາເທື່ອວ່າຊີ້. ແຕ່ວ່າໂອກາດໜ້າກໍຊິໄດ້ຂຽນເປັນສາຂາໂພນມ່ວງຫັ້ນແຫຼະ. ອັນນັ້ນຂ້ອຍກໍສະເໜີໄປແລ້ວເດ້ ອັນຍ້າຍທີ່ຢູ່ກໍໄດ້. ເລີ່ມມີອໍເດີເຂົ້າມາແລ້ວອອກໄປ. ມື້ໃດຊິເມືອ? ໃຜ? ຮະ? ເມືອໃສ? ສະຕິກຄັນມື້ໃດເພິ່ນເມືອ? ວ່າຊິເມືອ ມື້ອື່ນນະ. ນອນຄືນດຽວຊື່ນະ. ມາກໍບໍ່ໄດ້ຫຍັງສ່ຳນອນ ມື້ຄືນນີ້ເຮັດຈຳເຊົ້າວ່າຊັ້ນ. ອ່ະ ດຽວຊິໄປເປີດບັນຊີແລ້ວທຸກຄົນ. ໂອ້ ຄຳໂພດວ່າຊັ້ນ ໄດ້ອໍເດີດຽວກໍໂພດ. ດີໂພດທຸກມື້ນະ. ໂພດໂລດ. ເຊົ້ານີ້ອັນລູກອັນສາວອຽງ ອັນນາງເອກອັນ 3 ລ້ານວິວ ອ້າຍແນ່ກໍທັກມາ ຊິຝາກເຄື່ອງມາ ແມ່ນຂົນສົ່ງຫຍັງວ່າຊັ້ນ. ອ້າຍປະກັນ ອ້າຍປະກັນເອີຍ. ເບິ່ງທຸກຄົນ ອັນນ່າ ໄດ້ອັນນ່າ ໃສ່ເບິ່ງດູ. ອັນນີ້ລະ ຖ່າຍບໍ່ໄດ້ ບໍ່ໄດ້. ບໍ່ ຂ້ອຍຊິອ່ານເບິ່ງນີ້. ອ້າຍປະກັນຊິຮູ້ແຫຼະ. ກໍຕົວເອງຊື້ປະກັນ. ໂອ້ ຢູ່ດີເທວ. ເອົານີ້ເດ້ຊັ້ນ ອັນຕິດ ເຂົາຊິໃຫ້ຂ້ອຍເອົາຫຍັງ? ບໍ່ ຄວາມໝາຍອັນໂຕຕັ້ງຄືຂອງຂ້ອຍຫັ້ນນະ. ເຈົ້າບໍ່ມີອັນຕັ້ງໂຕນີ້ນະ. ໂອ້ ໂຕນີ້ມັນໂຕຄີບ. ໂອ້ ຖ່ານອັນນ່າ ໄມ້ຫັ້ນຫວາ? ໂອ້ ບໍ່ເປັນເລີຍ. ອັນນີ້ຄື ຢູນີເທວໂລຈິສຕິກ ສາຂາໂພນມ່ວງ. ຫິວ ຫິວ ຫິວ. ໂຕເຮັດບັນຊີ ບັນຊີໜຶ່ງເນາະ ແລ້ວກໍເຮັດ ATM ເລີຍ. ທີ່ຈິງບໍ່ເຮັດກໍໄດ້ ATM. ໄດ້ເບິ່ງບັນຊີ ໃນບັນຊີ ເຮັດພໍໄດ້ຫັກຊື່ ໃຫ້ພໍໃຫ້ເຂົາຫັກເງິນຊື່ ປະກັນສີ່ເມືອງ. ເອົ້າ ຄືປະກັນ ໂອ້ຍ ຢ່າໄປຖ່າຍເດ້ ອູ້ເດ້. ບໍ່ໄດ້ຖ່າຍ ຄືປະກັນສີ່ເມືອງໝົດວະ. ຄວາມໝາຍຫັ້ນນະ ເຂົາເວົ້າວ່ານະ ໂຕໜຶ່ງມັນຊິບວກກັບນີ້ເດ້ ຟໍ ຊັບທະວີນີ້ເດ້. ອໍໆໆ ບໍ່ເຫັນ. ເພາະວ່າອັນນ່າ ຊິເປີດບັນຊີລູກຄົນດຽວບໍ່ໄດ້ ເພາະວ່າ ລູກ ອໍໂຕ້ຍັງບໍ່ຮອດ 18 ປີ. ມາ ດຽວຂ້ອຍຊິໂອນເງິນເຂົ້າບັນຊີອໍໂຕ້ໄວ້ ເພາະວ່າເງິນນີ້ນະ ເປັນເງິນ 5,000 ບາດເນາະ. ເງິນ 5,000 ບາດນີ້ຂອງຜູ້ໃດໂອນໃຫ້ແມ່? ແມ່ທີ່ເພິ່ນເປັນ ຢູ່ແຄນາດາ ທີ່ເພິ່ນເປັນຄົນໄທເນາະ ຢູ່ແຄນາດາເນາະ. ແມ່ນ. ເພິ່ນໃຫ້ 5,000 ບາດນະ ໂຕຊິ ອັນນີ້ເປັນບັນຊີອໍໂຕ້ເດີ ຫາກໍເປີດໃໝ່ເນາະ ເປີດໄປແລ້ວກະຊິບໍ່ໄດ້ໃຊ້ເລີຍແຫຼະ ບໍ່ມີແອັບ ບໍ່ມີຫຍັງເລີຍເນາະ ຊິຖິ້ມໄວ້ແນວນີ້ ໄດ້ເງິນແລ້ວກະໂອນໄວ້ ໂອນໄວ້ ໂອນໄວ້ເນາະ. ແມ່ນ. ບາດນີ້ຜູ້ໃດ ນີ້ມັນຕົກຢູ່ 3 ລ້ານ 4 ແສນປາຍນິດໜຶ່ງ 422,000 3,422,000. ບາດນີ້ຜູ້ໃດໃຫ້ເງິນອໍໂຕ້ ຫຼືອໍໂຕ້ໄດ້ເງິນຈາກຫຍັງ ກໍຊິມາທອນໃຫ້ອໍໂຕ້. ແມ່ນ. ໂຕຍກໍຊິເອົາມາໃສ່ບັນຊີນີ້ໃຫ້ອໍໂຕ້ໄວ້ເນາະ ເພາະວ່າຕອນນີ້ມີບັນຊີຂອງຕົວເອງແລ້ວເດີ ອໍໂຕ້ເດີ. ນີ້ ອັນນີ້ຂອງໂຕຍ ໂຕເປີດໃໝ່ ອັນນີ້ໄວ້ໄປເຮັດບັນຊີຮ້ານ ຮ້ານ ເພາະວ່າຕົວນັ້ນເວລາຄົນມາຢາກສະແກນຈ່າຍເຄື່ອງບໍ່ມີເດ້ ອູ້ບໍ່ໃຫ້ໃຊ້ບັນຊີອູ້ເດ້. ໂອ້ຍ ບໍ່ຢາກໃຊ້ດອກ. ບໍ່ໃຫ້ໃຊ້ດອກ ຄົນຂີ້ເລ່ດັງແມບ ໆ. ສຳມະໂນຄົວຂ້ອຍເດ້. ເອົາ ໄປເອົາແມ. ຢູ່ນີ້ ຢູ່ນີ້. ເອົາໃສ່ນີ້ໄວ້ ໄວ້ນີ້ກ່ອນກໍໄດ້. ອຳເບລາ ອັນນີ້ເອົາໄວ້ໃຫ້ເຈົ້າໄປມ້ຽນເອງ. ອັນນີ້ເດ ເອົາໄປໃຫ້ຕິກຫວາ? ແປວ່າບອກວ່າຊິໄປຣີວິວຂາຍຢູ່ຮ້ານຕິກໄປ. ໄປຮ້ານຕິກ ເອົາໄປເຮີດຕິກພ້ອມ. ເຮົາກໍເອົາໄປຣີວິວວ່າຜູ້ໃດຢາກໄດ້ສັ່ງໄດ້ເດີ ແຕ່ວ່າຕ້ອງໄດ້ອໍເດີ ເອົາມາຕາມອໍເດີ ວ່າເຮົາບໍ່ໄດ້ຊື້ມາຂາຍ. ພິເສດຂອງເຮົາມັນມີອັນນີ້ ອັນນີ້ ອັນນີ້ ເຮົາກໍບອກໄປຫັ້ນນະ. ນີ້ກໍຊິເອົາ ວັນ ວັນໃດ ວັນວິວາຫວາ? ວັນຍັງໃຈຊິຂາດແລ້ວນະ ຈະຖ່າຍຄລິບ ບໍ່ມີຂາຕັ້ງກ້ອງຖ່າຍເອງ. ລົດເຕັມເດ້ ເຮົານີ້ກໍໄດ້ ລົດຕາໄດ້ລົດນະ. ດຽວໄປຮັບອໍໂຕ້ເລີຍທຸກຄົນ ໄປຮ້ານຕິກກ່ອນເນາະ 3 ໂມງ 9 ນາທີ ຍັງເຫຼືອອີກ 30 ນາທີ. ໂອ້ ລືມເອົາເຄື່ອງມາເຮີຕິກອີກລະ. ໂອ້ ຍ ມື້ອື່ນແທ້ໆ ມື້ອື່ນແທ້ໆລະ ມື້ອື່ນຊະໄປ ມື້ອື່ນແທ້ໆລະ. ຂອບໃຈຫຼາຍໆເດີ ສຳລັບຜູ້ໃດທີ່ຮັກ ແລະ ເອັນດູອໍໂຕ້. ແມ່ນ ໂອ້ຍ ລືມຂອບໃຈ ຂໍຂອບໃຈແມ່ຫຼາຍໆເນາະ. ອັນໂອນເງິນອັນນັ້ນມາໃຫ້ອໍໂຕ້ ໂອ້ ແມ່ ຫຼືເອື້ອຍບໍ່ຮູ້ເລີຍ ເປັນທຶນການສຶກສາ. ອູ້ກັບຕ້ວຍກະຊິ ບາດນີ້ຜູ້ໃດໂອນມາກະຊິເກັບໆໆໄວ້ໃຫ້ອໍໂຕ້. ເອົາເງິນໂຕນີ້ໄປຈ່າຍຄ່າໂຮງຮຽນ. ບໍ່ ເອົາ ທອນໄວ້ໃຫ້ອໍໂຕ້ຊື່ ສ່ວນເງິນຄ່າໂຮງຮຽນເຮົາກະເອົາເງິນຂ້ອຍກະໄດ້. ອັນນີ້ກະຊິທອນໄວ້ໃຫ້ອໍໂຕ້ເນາະ ທອນໄວ້ ທອນໄວ້ອະນາຄົດ ເພື່ອເຮົາກະບໍ່ຮູ້ນະ. ແລ້ວກະ ແມ່ນຜູ້ໃດເອົາໃຫ້ ເຮົາກະຊິໄວ້ໃຫ້ອໍໂຕ້ຕອນນີ້. ສົມມຸດວ່າຖ້າອໍໂຕ້ໃຫຍ່ມາປະມານ 2-3 ປີ ກະເລີ່ມເຮັດຄລິບໄດ້ ກະຊິຕັ້ງເງິນເດືອນໃຫ້ອໍໂຕ້ເຮັດຄລິບກັບແມ່ກັບພໍ່ ແລ້ວກະຊິໃຫ້ເປັນເງິນເດືອນ ແລ້ວກະເອົາມາໄວ້ຄືອີກຊີ້ນະ. ປານນັ້ນພຸ້ນບໍ່? ເອີ ຕຳບັກຫຸ່ງເດ້ອໍໂຕ້ເອີຍ. ເຮົາໄປຖ້າ ຫຼືໄປຫາຕິກກ່ອນ? ໄປຫາຕິກກ່ອນ. 3 ໂມງ 10 ນາທີ. ຈະເຊື່ອບໍ່ ອໍໂຕ້ມັນຊິມັກລ້າງຖ້ວຍກັບຊັກເຄື່ອງ. ມັນຊິມາເອັນນ້ຳເດ້. ບໍ່ເຊື່ອ ບໍ່ເຊື່ອ. ຂ້ອຍຊິສອນມັນລ້າງຖ້ວຍ ສອນມັນຊັກເຄື່ອງ. ພັກໂຮງຮຽນແລ້ວຂ້ອຍຊິສົ່ງຂຶ້ນ. ຕ້ອງໄດ້ຂາຍໃຫ້ຕິກເທົ່າໃດ 370,000 ບໍ່? ຮອດຫວາ? ບໍ່ຮອດຕິ. ເອົາມາກ່ອນ ປິດກ່ອນ. ບໍ່ ຕຸ້ຍ ບໍ່ ອໍໂຕ້ໃຫຍ່ສ່ຳໄທເກີແລ້ວ ປິດໂຮງຮຽນແລ້ວສົ່ງໄປຢູ່ກັບປູ່ກັບຍ່າຢູ່ວຽງ. ເອີ ຈຶ່ງວ່າດອກ. ເອີ ຢອກ ແມ່ຄ້າພ້ອມເນາະມື້ນີ້. ລືມ ຝາງແຕ່ໄປຫັ້ນໄປນີ້ ລືມເອົາຜັກເອິກກັບຜັກບົ້ງມາໃຫ້ອີກລະ. ເອົາອັນນີ້ລົງໄປກ່ອນ. ເອົາ ມາເອົາອັນອຸປະກອນຫາກິນເຮີເນາະ. ແຫຕິ ຢອກ ອຸປະກອນ. ເອີ ນີ້ເຮົາກໍສັ່ງມາ. ເອົາ ເຮົາສັ່ງແນວເກົ່າ. ບໍ່ ຕົວນັ້ນມັນເອົາ ຕົວນີ້ຄັກໃດ໋. ຂອງເຂົາ 189,000. ນີ້ ອັນນີ້ຂອງເອື້ອຍແບບ ແລ້ວຂອງເຈົ້າຫັ້ນຕິ? ເອົາ ຕົວຫົວມັນນີ້ ຕົວ ບໍ່ແມ່ນອັນນີ້ຂອງຫົວເຮົານະ. ບໍ່ ອັນນີ້ຫົວມັນນ້ຳມັນ. ແລ້ວຫົວຕົວນີ້ເຈົ້າສັ່ງມາເດ? ຕົວນີ້ນີ້ແຫຼະ. ບໍ່ແມ່ນ ຂອງເຮົາມັນເປັນກ່ຽວຂຶ້ນ. ເປັນອັນບິດໆຫັ້ນນະ. ເອົາ ເຈົ້າໄປສັ່ງຫົວມາ. ກໍນີ້ເດ ກໍບິດໆແລ້ວບໍ່ນີ້ ຊິເອົາຈັ່ງໃດອີກ? ມັນປະກອບຕິ. ເອີ ຕ້ອງການຫຍັງຈາກສັງຄົມນີ້? ຂາຕັ້ງກ້ອງ. ຄົນມາເອົາໃຫ້ຫວາ? ປານອໍໂຕ້ແລ້ວວ່າຫັ້ນກໍໄດ້. ໂອ້ໂຫ ມີຂາ ໂອ້ ບໍ່ແມ່ນ ແນວໃດກໍບໍ່ແມ່ນ ຕຸ້ຍ. ແບບດຽວຂອງເຮົາມັນບໍ່ແມ່ນ ແຕ່ແບບນີ້ມັນກໍໄດ້ບໍ່ລະ? ອ້າວ ເຈົ້າຄືບໍ່ສັ່ງຫົວໃຫ້? ຄວາມໝາຍຢາກໄດ້ຫົວຫັ້ນໃດ໋. ໂອ້ຍ ເອົາຫົວມາລະແມ່ ເອົາມາຊຸບໃສ່ລະແມ່ ຫົວຫັ້ນນະ ໂອ້ຄຳເອີຍ. ບໍ່ ມັນ ໂອ້ຍ ຕົວໂຢຍນະ ຍັງບໍ່ເຊື່ອຂ້ອຍ. ອາ ຕິກຈັບດູ ລອງເບິ່ງ ລອງເບິ່ງ. ມັນບໍ່ແມ່ນ ຕາ ຂ້ອຍຄິດວ່າເຈົ້າສັ່ງຫົວມາພ້ອມ. ເອີຍ ເຈົ້າຊິເອົາຈັ່ງໃດ? ເອົາ ຂ້ອຍຊິຖາມແທ້. ເອົາມານີ້ ຂ້ອຍຊິເຮັດໃຫ້ເບິ່ງມາ. ມັນບໍ່ແມ່ນ ຈັບນີ້ ຈັບນີ້ກ່ອນ. ມັນຢູ່ ແຕ່ວ່າມັນບໍ່ແມ່ນຫົວກ່ຽວຕົວເທິງນີ້. ອັນຫັນໆຫັ້ນນະ. ເອີ ບໍ່ແມ່ນແທ້ກໍເນາະ. ເອີ ສຸດທ້າຍໃຊ້ນະກະຕຶກອອກຄືເກົ່າໂຕນີ້ນະ. ໂອ້ ບອກຄືສັ່ງຫົວ ສັ່ງຫົວ ສັ່ງຫົວສັ່ງຫາງນີ້. ອັນນີ້ເຂົາໃຫ້ມາລະ. ຄວາມໝາຍຄິດວ່າໂຕນັ້ນສັ່ງຕ່າງຫາກ ເຈົ້າຄິດສັ່ງຕ່າງຫາກມາແລ້ວ. ຄວາມຄິດຂ້ອຍຫັ້ນນະ ຄວາມໝາຍເຂົາຢາກໄດ້ຫົວພຸ້ນໃດ໋. ມັນກະຊິແໜ້ນຢູ່ຕິ? ບໍ່ແໜ້ນ. ເອົາໂທລະສັບມາເບິ່ງ ບໍ່ແໜ້ນນະ. ບາດເວລາໃຊ້ໄປດົນໆ ຂ້ອຍເຄີຍໃຊ້ແລ້ວນະ ລຸ້ນນີ້. ເອີເດ້ ເອົາຂອງເຮົາກະ ເດ້ງຊິດັງນີ້. ເດ້ງນີ້ ເດ້ງແທ້ມີອັນນີ້. ລອງເອົານີ້ອອກເບິ່ງເອົາ. ເດ້ງ ມັນຊິເປັນແນວຕົວເກົ່າເຮົາກໍແບບນີ້ ເປັນ ເດ້ງອອກແລ້ວໂທລະສັບຕົກ. ບໍ່ໄດ້ສັ່ງຫົວ ໄປສັ່ງຫົວມັນມາ. ຊິໄປເດ້ງໄປດັງຫຍັງຄຳເອີຍ. ມັນໃຊ້ບໍ່ທົນໂຕຍ. ຄວາມໝາຍວ່າແມ່ນຢູ່ຕອນສອງສາມມື້ນີ້ນະ. ເອົາເຮັດແຮງໆ ໄປຟາດແຮງໆເລີຍ. ປ້າ ມາຜົວຫາແດກອັນນີ້ ໄດ້ໃຈນະ. ຄືບໍ່ສັ່ງເອງຊະ? ຂ້ອຍກໍຄິດວ່າເຈົ້າຮູ້ລະກັບຫົວຫັ້ນນະ. ອັນນີ້ແມ່ນອັນທີ່ຕັ້ງອັນນັ້ນຕິນີ້ ກ້ອງ ກໍໄດ້ຢູ່. ໄດ້ຢູ່ ແຕ່ມັນກໍຍັງບໍ່ຄັກ. ສັ່ງເອງຊະ ໂອ້ຍ. ເຂົາບອກກໍສັ່ງຫົວຫັ້ນມາ. ໄດ້ຢູ່. ເອີ ໄດ້ຢູ່ ໄດ້ຢູ່. ແຕ່ມັນແຂງແຮງກວ່າໂຕຂອງໂຕຫັ້ນ. ເອີ ໂຕນັ້ນອ່ອນ ແຕ່ລະໂຕເຮົາສັ່ງມາກໍແບບນີ້ແຫຼະ ຫາກແຕ່ວ່າສັ້ນກໍສັ້ນກວ່ານີ້ ແລ້ວເຮົາສັ່ງໂຕອັນມັນເປັນໄມ້ເຊລຟີແບບເກົ່າຫັ້ນແຫຼະມາອີກຊະ. ເອົາແບບນີ້ດີສຸດແລ້ວ. ຍັງຕໍ່ແຮງຊິຕັ້ງບັດນີ້. ເທົ່າເດີນີ້ ເທົ່າໃດ? ເອົາ ຄືສັ່ງມາຫຼາຍອັນ ເອົາມາຂາຍຫວາ? ນີ້ລວມໆນີ້ ບໍ່ ເຂົາຈະສັ່ງອີກເດ້ ອີກິກກັບເອື້ອຍວັນເອົາອີກ. ເອີ ມັນຖືກ 273,000 ນີ້. 273,000. ນີ້ມັນກໍສຸດແລ້ວເດ້ເນາະ. ຄ່າສົ່ງແຕ່ໄທມາລາວມາໄທ ນີ້ໂຕນີ້ເດ້ ມັນບໍ່ໄດ້ນີ້. ເອີ ວ່າຢູ່ ນີ້ ນີ້ ໄປແຮງວ່າດີນະ. ອ່ະ ຍັງແຂງແຮງຢູ່ເນາະ. ຕາມລົດບັດນີ້ນະ. ມີອັນກ້ອນອີກ. ໄປທ່ອງມີໂອກາດ ເຮັດໄດ້ຂາຍເຄື່ອງຢູ່ມື້ນີ້. ກຳລັງຊິຕຳເຮັດອັນນີ້. ເຂດຢູ່ຫັ້ນເດີ. ກໍຊິໄດ້ເຫັນແຕ່ຕຳນີ້. ກໍຊິຈະໄດ້ກໍມີຕຳຫັ້ນແຫຼະ ຂາຍຕຳເນາະ. ເອີ ເຮັດແລ້ວເວລາຢາກປັດ ຖົງອັນນີ້ບໍ່ໃສ່ຕິ ບໍ່ໃສ່ຊິໄປໃສ່ຕັງ. ອໍ ຢອກ. ໃນເວລາເຮົາຢາກອັນປິ່ນໄປນະ ແລ້ວກໍບັດເຮົາຢາກໃຫ້ມັນຢູ່ແນ່ໆ ແລ້ວກໍ ດຽວນີ້ເຂົາອັບເກຣດແລ້ວ ອຸຄາເມີຍ ແບບຂອງເຮົາມັນລ້າສະໄໝແລ້ວ. ກໍແຕ່ວ່າຄັກແນ່ເນາະ ແໜ້ນເນາະ. ມີແຕ່ດຽວບໍ່ໄດ້ຊິສັ່ງຫົວອີກ ຄັນຢາກໄດ້ອີກ. ສັ່ງຫົວອີກ. ເອີ ຫົວນະມັນແໜ້ນໆ. ແຕ່ວ່າໃສ່ຕົວນີ້ໄປກ່ອນກໍໄດ້ຢູ່. ອັນນີ້ກໍໄດ້ແລ້ວ. ບໍ່ໄດ້ ແຕ່ວ່າຍັງໄດ້ຢູ່. ເບື່ອໜ່າຍເດ. ບໍ່ໄດ້ແຕ່ກໍໄດ້ຢູ່. ເຮັດໃດກໍບໍ່ໄດ້. ຕິກຕອນຊື້ອັນນີ້ເທົ່າໃດກໍລືມລະ ໂທລະສັບນີ້ນະ. 25,000 ຫວາ 2 ຫຼື 3 25,000. 25,000 ພຸ້ນນະ. 25,000 ຕົວະ. 25,000 ຈັກກິກເກາະ 512 ນີ້ເນາະ. ເອີ ຊິຊອກສັ່ງໃຫ້ຕົ້ນຕານຢູ່ນີ້ ແຕ່ຕົ້ນຕານຊິເອົາໄດ້ 100 ປາຍກິກເນາະ. ເອີ ໂອ້ ຊິໄດ້ໂທລະສັບໃໝ່ແລ້ວນະ. ອັນນີ້ 500 ຫວາ? ອັນນີ້ 512. ເອີ ຖ່າຍຄລິບສະໃຈຢູ່ຫາ. ນຶກວ່າອັນບໍ່ເຕັມຈັກເທື່ອ. ນີ້ຄືບໍ່ໄດ້ທອດຂາໄກ່ກັບທອດຕີນໄກ່ອະຕິ? ບໍ່ທັນ ກໍຍັງວ່າມື້ແລະ ຍັງວ່ານະ. ໄດ້ແກັດກໍໄດ້ ເຕົາແກັດ. ໂອ້ ເຈັບທ້ອງ. ເອີ ຈະໃສ່ເຕົາແກັດ. ທອດມາໄວ້ ຄັນບໍ່ປະໄວ້ມັນກໍພັດບໍ່ກອບຫັ້ນນະ. ໃສ່ຕູ້ແກ້ວ. ເຫັນນັ້ນວ່າທຳອິດ. ເອີ ນັ້ນໃສ່ຕູ້ແກ້ວ. ບໍ່ ເຮັດໄວ້ແລ້ວ ບັດລູກຄ້າສັ່ງຫັ້ນນະ ເຮົາທອດພຸດດຽວມັນກໍສຸກແລ້ວ ມັນກໍບໍ່ໄດ້ດົນປານນັ້ນຕິບໍ? ເອີ ຄັນເອົາມາອຸ່ນອີກກໍນັ້ນໄດ້. ອັນນີ້ຄັນວ່າຕຳແດ່ລວກແດ່ລະໝໍ້ດຽວ. ສ່ວນຫຼາຍຄັນເອົາມາອຸ່ນມັນກໍບໍ່ແຊບປານໃດ. ມັນຊິເປັນແຂງໆ. ບໍ່ ຕິກໂຕນະ ເອື້ອບຖິ້ມໄວ້ ເຮັດເອື້ອບຖິ້ມໄວ້ ແລ້ວບາດເວລາລູກຄ້າສັ່ງແລ້ວມາທອດນະ ມັນກໍ ເອື້ອບຖິ້ມໄວ້ດົນໆ ມັນເຂົ້າເຄື່ອງຫຼາຍ ມັນເຄັມ. ກໍຄັນວ່າພະຍາຍາມບໍ່ເຮັດເຄັມ. ກໍບໍ່ຕ້ອງເຮັດເຄັມ ເນັ້ນນົວລູກດຽວ. ບໍ່ທັນເຕົາມັນຕິ ມັນຕ້ອງໄດ້ໄປດັງໄຟບາດດຽວ. ບໍ່ວ່ານັ້ນ ບາດໂຕມີແກັດຫັ້ນນະ. ເອີ ແມ່ນ. ໂຕມີແກັດ ແລ້ວໂຕເຮັດອັນສອງ ຊື້ໂຕສອງຫົວມັນມາ. ເພາະວ່າຊິໃສ່ອັນທອດລະປະໄວ້ໃສ່ຕູ້ແກ້ວ ແບບມັນເປັນແກ້ວນ້ອຍ. ຄືບໍ່ຊື້ຊະຊັ້ນເຕົາ? ອັນເດີ. ກໍບໍ່ຕ້ອງຍ້າຍເລີຍ. ກໍຄືບໍ່ອັດຊະຊັ້ນ? ເຮັດອັນນີ້ຊື່ໆ ເຮັດມື້ດຽວກໍແລ້ວລະ. ພໍຕົວນີ້. ເອີ ກາຍວ່ານີ້ກະໂລຍັງບໍ່ຕິດປອບ ອັນນີ້ເຮີລະວ່າເມື່ອຍລະ. ເອົາອັນນັ້ນກໍໄດ້ ເອົາອັນນ່າ ເອົາຕາໜ້າມະກອກຫັ້ນນະ ມາປິດຂ້າງນີ້ ແຕ່ວ່າອັນນີ້ກໍເຮັດຝາປິດເອົາ. ດີແທ້ກໍເຮັດແນວໄຂເບິດທຸກດ້ານຫັ້ນແຫຼະ ແຕ່ວ່າອັນນີ້ປິດຕາຍເລີຍກໍແລ້ວ. ຖາມເບິ່ງເນາະ ຊິເອົາປ່ອງລະລ້ານ. ໂທ້ ໂດຍຊັ້ນເອົາມາເຮັດໃສ່ຖ້ວຍໂປ້ງສອງແສນ. ເອົາ 250,000 ໄປຫັ້ນເດ້. ໄປຕັດໄມ້ມາເຮັດອີກ. ໂດຍ. ຕັດໄມ້ຕັດຕໍຢ່າງດ້າມນີ້ຊື່ໆ. ແລ້ວກໍຕັດໄມ້ມາເຮັດໃຫ້ນ້ອງເລີຍ ຄັນຮູ້ເຮັດ. ໂອ້ຍ ມັນກໍຊິຍາກຫຍັງ ເຮັດອັນນີ້ແລ້ວກໍໃສ່ບານພັບຊື່ ໆ. ໃຊ້ເວລາອີກ ແທ້. ໃສ່ອັນນັ້ນເດ້ ໃສ່ອັນອີ່ຫຍັງເກາະ ອັນດຽວກໍແຜ່ນອາລູຊິງ ອັນບໍ່ແມ່ນແຜ່ນອາລູຊິງ ແຜ່ນອີ່ຫຍັງເກາະ ແຜ່ນເພດານຫັ້ນຫວາ? ຄ້າຍໆກັບແຜ່ນລຽບຫັ້ນນະ. ແຜ່ນລຽບ ເອີ. ໄປຊື້ອັນນະ ແຜ່ນລຽບ ແຜ່ນດຳ ແຜ່ນໃຫຍ່ຫັ້ນນະ ໂຕນະ ໂຕ 400,000 ປາຍຫັ້ນນະ ແຜ່ນອັນນັ້ນຫັ້ນນະ ພໍດີໄດ້ໜ້າໜຶ່ງນີ້ນະ. ແຜ່ນລຽບ. ເອີ. ຢ່າລືມເດ້. ອັນນັ້ນພຸ້ນຕິ 40 ພຸ້ນຕິເລີ. ຢູ່ຄໍລໍແຄແລແຖວນີ້ຖ້າລະ. ຕຳ ຕຳລະແມ. ບໍ່ໄດ້ເອົາມາ ລືມເອົາເຄື່ອງມາເຮັດ. ຍາກຫຍັງຕິກ ຊັ້ນກໍເຮັດຕົວແນວທາງຫຼັງກໍແລ້ວຕົວະ ທາງຂ້າງນີ້ນະ. ບາງລະບໍ່ຄັກ. ຮະ? ຢາກໃຫ້ມັນເປີດແບບນີ້ນະ ຈັ່ງຊິເຫັນຄົນທ່ຽວທາງ. ມັນກໍຕາໜ້າມະກອກ ຕາໜ້າມະກອກ ຕາເຫຼັກຕະປູຕອກ ແລ້ວກໍຈົບຕົວະ. ໜ້ານີ້ນີ້. ເອີ. ມັນນີ້ບໍ່ຄັກຄືເກົ່າ. ຄັນຕົວເຮັດຕາໜ້າມະກອກ ຊິເອົາແນວໃດຊະ? ຢາກເຮັດອັນເປີດຫັ້ນລະ ເຮັດອັນນີ້ເຮົາເອົາເຄື່ອງໄວ້ ມັນກໍເຫັນເຄື່ອງ. ນີ້ຄືຮ້ານໄອ້ປິດນະ ຕົວຈະໄປເບິ່ງແມ່ ລ້ອແຫຼມໃສ່ ໄປເບິ່ງຮ້ານໄອ້ປິດແມ່ ລາວປິດໄວ້ ລາວເປີດໄວ້ນະ. ແມ່ນ ເຫັນແລ້ວ ເຮັດມັນເຮັດງ່າງຂຶ້ນແມ່ນບໍ່? ເອີ ເຮັດງ່າງຂຶ້ນແລ້ວມັນກໍເປັນກັນສາດນຳເລີຍ. ລາວໃສ່ກະແຈໄວ້. ເອີ ແມ່ນ. ທຸກດ້ານລາວໃສ່ກະແຈໄວ້. ກະເຈົ້າວ່າເບິ່ງມື້ໃດວ່າງເຂົາຊິມາເບິ່ງໃຫ້ວ່າຊັ້ນ. ແພງໂພດຕິ ເບື້ອງລະລ້ານນີ້. ເຮົາຖາມບັກນ້ອຍອັນນັ້ນ ແລ້ວອີກຜູ້ໜຶ່ງອັນລະ ເຂົາວ່າດຽວຊິມາເບິ່ງໃຫ້ ຍັງບໍ່ຮູ້ລາຄາ. ຄັນວ່າຖືກກະຊິໃຫ້ເຂົາເຮັດໃຫ້ເລີຍ ເຮົາຊິເອົາເຕົາແກັສມາໃສ່. ແຕ່ວ່າຄັນວ່າເຮັດອັນນີ້ນີ້ລະແມ່ນ ຢາກເຈີຊ່າງໂຕ້ຍ. ໂອ້ ມັນກໍໄດ້ຢູ່ຫັ້ນແຫຼະ ມັນບໍ່ຍາກດອກ. ລ່າສຸດ ໃສ່ບານພັບແຕ່ສອງອັນ ເຂົາວ່າຢາກໃສ່ໃຫ້ມັນແໜ້ນໜາກໍໃສ່ສາມອັນ. ເຮັດແລ້ວກໍເຮັດໄມ້ຄ້ຳເອົາ. 800,000 ເພິ່ນວ່າ ສອງປ່ອງ. ເວີ ເວີຕິ. ແຕ່ວ່າ 800,000 ອັນ ເຂົາມີທຸກອັນ ເຄື່ອງເຂົາເບິດຕິ? ເອີ ເພິ່ນວ່າອັນຂອງມັນ. ເອີ ຂອງມັນແທ້ກໍເປັນຕາຢູ່. ແມ່ນຢູ່ ແຕ່ ງານເຄື່ອງເຮົາລະແມ່ນ ໂອ້ຍ ພໍ່ໂຕເຮັດຫັ້ນງ່າຍໄວ. ໂອ້ຍ ເຈັບທ້ອງນະ. ໂອ້ຍ ເຈັບທ້ອງອີ່ຫຼີຫວາ ແຕ່ບໍ່ແມ່ນເຈັບທ້ອງເຂົ້າຫ້ອງນ້ຳ ເຈັບທ້ອງແບບ ໂອ້ຍ ຫຼືວ່າເຈັບທ້ອງເຂົ້າຫ້ອງນ້ຳຫວາ. ເອົ້າ ນີ້ນະ ອ້າຍເຂົາ ມາຮັບອໍໂຕ້ ອ້າຍເຂົາອີກຄົນກະຖ່າຍໄດ້ ຈະເວົ້າ ມາຮັບອໍໂຕ້ ມາຮັບເບີດີ້ ມາຮັບບິກ ເອີຍ ໄທເກີ ໄທເກີ ອໍໂຕ້ ເບີດີ້. ແຕ່ອໍໂຕ້ຢູ່ຫ້ອງນີ້ ພາອໍໂຕ້ອອກມາຈາກຫ້ອງນີ້ ຫ້ອງ ປ.4 ເນາະ ພາເບິ່ງອໍໂຕ້ອອກມາຈາກຫ້ອງ ຊິເປັນໜ້າຕາ ອໍໂຕ້ຢູ່ຫ້ອງ ປ.4 ເນາະ. ເຂົາເຮັດປ້າຍເກົ່າເດ້. ຕອນນີ້ຄືຖ້າອໍໂຕ້ອອກມາເນາະ ແລ້ວກະ ແຕ່ວ່າຍັງເຫຼືອອີກ 10 ນາທີພຸ້ນແຫຼະ ຈຶ່ງຊິເລີກ. ຈັກຄລິບນະ ບໍ່ຮູ້ເລີຍຄລິບນີ້ ຈັກ ຊິເຮັດອັນໃດກໍຄືບໍ່ເກີດ ຊິເຮັດຊັ້ນວາງເຄື່ອງກໍບໍ່ເກີດ ຄລິບຫຍັງກໍບໍ່ຮູ້ເລີຍ ຂ້ອຍຊິໃສ່ຫົວຂໍ້ຄລິບໄວ້ຈັ່ງໃດດີ. ອັນເດີ ອັນອົດທົນເບິ່ງ ເອີ ເຮັດວ່າເຈີຊິ ເອົາ ມາແລ້ວ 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 ແໝ ທີມເພີດ ແມ່ນເພີດບໍ່ອໍຊະບໍ່ຫັ້ນເນາະ. ດຽວນະ ມື້ນີ້ມັນເປີດກາເຟໃຫ້ອໍໂຕ້ຮຽບຮ້ອຍເນາະ ແລ້ວກໍຕ້ອງວ່າ ເຂົາເຈົ້າເຮັດດີຢູ່ເດ້ ເຫັນບໍ່ ເຂົາເຈົ້າຫໍ່ໃສ່ຖົງພ້ອມ. ກໍຄືແມ່ຄົນບາງຄົນເນາະ ຊິເອົາແມ່ບັກອໍກັບແມ່ບັກອໍເນາະ. ຮະ ແມ່ບັກອໍກັບແມ່ບັກອໍ ແມ່ຄົນບາງຄົນຊື່ໆ. 10 ນາທີນອນຖ້າບໍ່ວະ? ໄປ ອໍໂຕ້ໄປໂຮງຮຽນມາ. ຮັບລູກຫວາ? ຄ່ອຍລົງ ຄ່ອຍລົງ. ອຶບ ອໍໂຕ້ວ່າ ມາໂຮງຮຽນມີຄວາມສຸກບໍ່? ມີຄວາມສຸກຕອນນັ້ນພໍ່ແມ່ມາຮັບກັບບ້ານ. ຖ້າສັບທະວີ ຕອນເມືອເຮືອນນີ້ຄືຊິບໍ່ໃຫ້ດອກເນາະ. ໄປ ຈະໄປຂຶ້ນລົດໄປ. ເອົາ ໂອ້ ມາ ກົດກະເປົາກ່ອນ. ເອົາ ໃຫ້ໃຊ້ງານແຕ່ລູກເນາະ. ໂອ້ຍ ແມ່ນີ້ນະ ເອີ ໄປ ໄປ. ໂອ້ ປານເປັນແມ່ລູກສາມເລີຍນີ້ນະ. ຢາກໃຫ້ຄຳມັນເອົາໄວ້ ເອົານັ້ນໄປທາງໜ້າເບີດີ້ ເອົາໄປທາງໜ້າຫັ້ນ ທາງໜ້າຫັ້ນ. ເອີ ອັນນີ້ເບີດີ້ເອົາຄືນໃຫ້ໄທເກີ. ເອີ ແຊບຢູ່ວ່າເຂົ້າຜັດນະ ແຊບບໍ່? ໃຫ້ເດົາລະຫວ່າງວ່າຜູ້ໃດເປັນຄົນເຮັດ ລະຫວ່າງເອື້ອຍອູ້ກັບອ້າຍຕຸ້ຍ. ອ້າຍຕຸ້ຍເຮັດ. ແຊບບໍ່? ເອີ ນີ້ລະ ມາ ອໍ ນີ້ຊັ້ນ ຄືວ່າຫາກະເສົາໄຮ່ວ່າຕາເນາະ. ອ່ະ ໄປຫາແມ່ໄປ. ຕາບວມ ແຮງ ໄປ ເອົາເສື້ອເກີບມາ ໄປແລ້ວ. ໂອ້ ໂອ້ ລົດໄປໄດ້ຢູ່ ໄປໄດ້ແລ້ວເດີ. ມ່ວນບໍ່ລູກໄປໂຮງຮຽນນະ? ມື້ອື່ນມາໂຮງຮຽນອີກບໍ່? ລູກກໍວ່າມາ ລູກກໍວ່າຊິ ມາ. ໂດຍ ອໍໂຕ້ເອີຍ ມີນ້ຳຢາປັບຜ້ານຸ່ມບໍ່? ມີ. ມີຫົວອາຫານຂາຍບໍ່? ມີ. ອໍໂຕ້ເອີຍ ອໍໂຕ້ເອີຍ ມີຄົນຂີ້ດື້ບໍ່? ຜູ້ໃດຂີ້ດື້? ອໍໂຕ້ ຜູ້ໃດຂີ້ໄຫ້? ອໍໂຕ້ ໂອ້ ອໍໂຕ້ນີ້ທັງຂີ້ດື້ຂີ້ໄຫ້ເວີຍ. ແມ່ຢູ່ ມາຢູ່ໂຮງຮຽນມື້ອື່ນ? ມາ. ໂອ້ ມາກັບອ້າຍເບີດີ້ ມາກັບເບົາດີ້ກັບເບົາເກີຄືເກົ່າເນາະ. ໂດຍ ລູກກໍວ່າຊິ ໂດຍ ໂດຍແຮງບັດນີ້. ເມື່ອຍບໍ່ຈັກ ສົງໄສຢາກນອນຢູ່. ເອີ ເມື່ອຟ້າວປ້ອນເຂົ້າກ່ອນ ຢ້ານຫຼິ້ນຫຼາຍເຕີບເລີຍ. ແມ່ຫຼິ້ນຫຼາຍ ແມ່ ໂດຍ ໂດຍ ໂອ້ ແມ່ນຫວາ? ໂອ້ ລູກຈື່ຮ້ານ ລູກຈື່ຮ້ານຄູຕິກຫວາ? ເອີ ໂຕໃຫຍ່ ເອີ ຂອງ ເອີ ປິດໄວ້ ເອີ ເນາະ ລົດອັນນີ້ເນາະ. ໂດຍ ລົດໃຫຍ່ໆເນາະ. ໂດຍ ປ່ອຍມືກັນແລ້ວຫັນຫຼັງໄປ ສິ້ນເຍື່ອໃຍຂໍໃຫ້ໂຊກດີ ເຈັບຄານີ້ ຄາພຸ້ນນະ. ແມ່ ເອີ ຮະ? ບໍ່ແມ່ນລະລູກ ຍັງບໍ່ຮອດເທື່ອ ຍັງບໍ່ຮອດເທື່ອ ລູກ. ບໍ່ເຕັມເນາະ. ບໍ່ເຕັມ ແມ່ ເພາະວ່າແມ່ຂ້ອຍເຫັນແຕ່ສະໄໝແມ່ຂ້ອຍຍັງນ້ອຍພຸ້ນ. ເອີ ຈັກໜ່ອຍຮອດນ້ຳ. ເຈັບຄານີ້ ຈະຈຳໄວ້ຈົນວັນຕາຍ. ເບີດີ້ອ່ອຍເອົາເບິດເຊົ້າ ມື້ເຊົ້ານີ້. ແມ່ນວ່າເບີດີ້ຂີ່ລົດມາໄຫ້ເອົາ ເບີດີ້ໄຫ້ແລ້ວເຮັດແນວໃດ ເບີດີ້ເຮັດແນວໃດກັບນ້ອງ? ໄຫ້ບາດໜຶ່ງແລ້ວກໍເຊົາໄຫ້ ແລ້ວກໍໄຫ້ອີກ ເຊົາໄຫ້ ໄຫ້ອີກ. ເບີດີ້ບອກວ່າ ອົດເອົາ ໄປ ເຮົາໄປໂຮງຮຽນ ອ້າຍກໍໄປ ອ້າຍເກີກໍໄປ ມື້ແລງເຮົາກໍໄດ້ເມືອ. ມື້ແລງເຮົາກໍໄດ້ເມືອ. ບໍ່ ດຽວນີ້ຂຽນໜັງສືເປັນເຮງແລ້ວຫວາ? ມື້ໜ້າໄທເກີກັບເບີດີ້ມາຮຽນພາສາອັງກິດນຳເອື້ອຍຄຳແມ້. ປ້າ ມີຫຍັງ ອັນນີ້ຄືວ່າມີຮົ້ວທັງນອກທັງໃນແທ້. ຈັ່ງຫວະ. ອ້າຍບອກແມ່ອ້າຍວ່າຊິມາຮຽນອັງກິດນຳເອື້ອຍຄຳ. ມື້ໜ້າກ່ອນ ຊອກກະດານໄດ້ກ່ອນ. ຮຽນພາສາອັງກິດນຳເອື້ອຍຄຳຫວາ? ຊິທັນໄດ້ຮຽນບໍ່ ຮຽນນຳເອື້ອຍຄຳ? ອ້າຍ ປັດເຖິງທີ່ບອກແມ່ຊື້ລົດໄຟຟ້າ. ໂອ້ ຊິຂີ່ລົດມານຳກັນ. ເອີ ບໍ່ ບໍ່ເຮັດແນວນັ້ນ. ຍັງນ້ອຍຢູ່ ຍັງນ້ອຍຢູ່ ຍັງຢ້ານຢູ່ ກະເຊີກະຊາແນວໃດກໍມີ. ເບີດີ້ ປໍຫຍັງລະ? ປໍ 5 ກໍບໍ່ຄ່ອຍນ້ອຍດອກວ່າລະ. ບໍ່ນ້ອຍແລ້ວກໍ ປໍ 5. ປ້າ ຕົວເກົາຂາຈົນເປັນແນວນີ້. ແລ່ນຫາຢາເດີ. ຈັກນາທີລະ? ໄດ້ແລ້ວ. ເອົາ ປິດຊະ. ດຽວທຸກຄົນໄປກ່ອນເດີ ເຈີກັນໃໝ່ຄລິບວິດີໂອໜ້າ. ອອໂຕ້ ບາຍບາຍ ປິດຄລິບໃຫ້ແມ່ແດ່. ບາຍບາຍ ຈຸບຫຼາແດ່. ບາຍບາຍ ເວົ້າດູ ບາຍບາຍ ວ່າຊິ. ບາຍບາຍ. ເວົ້າແມ່ ບາຍບາຍ ເວົ້າດູ. ໂອ້ ບໍ່ເວົ້າເດີ. ໂອ້ ຢ້ານ ຢາກນອນເດ້ຄົນນັ້ນ. ໄປ ພະຍາຍາມຊິໄປປ້ອນເຂົ້າກ່ອນ. ໄປ ຊິໄປປ້ອນເຂົ້າ. ນ້ຳ ເວົ້າດູ ນ້ຳ ນ້ຳ.